ອາກເຕີຣີ ຫຼືວ່າເສັ້ນເລືອດໄປແຜ່ນຈ່ອງໄສ້ຕົວເທິງນີ້ນະ. ເສັ້ນເລືອດຕົວນີ້ມັນຈະຫຼໍ່ລ້ຽງແຕ່ກະເພາະນະ ເບື້ອງຂວາຂອງກະເພາະນີ້ ບ່ອນໂຄ້ງໆນ້ອຍນີ້ລົງມານະ ມາຫາໄສ້ອ່ອນທ່ອນຕົ້ນ ໄສ້ອ່ອນທ່ອນກາງ ແລ້ວກໍໄສ້ອ່ອນທ່ອນປາຍນະ ແລ້ວກໍໄສ້ແກ່ນີ້ທ່ອນຂຶ້ນນະ ທ່ອນຂຶ້ນ ທ່ອນຂຶ້ນແລ້ວຢູ່ນີ້ ແລ້ວກໍຈະຕັດຢູ່ ທຳມະດານີ້ມາ ແລ້ວທ່ອນຂວາມັນຈະເປັນຢູ່ນີ້ມາ ແລ້ວມາຫາທ່ອນລົງນີ້. ສະນັ້ນມັນຈະຫຼໍ່ລ້ຽງອັນໜ້າລຳໄສ້ ແປວ່າຕັ້ງແຕ່ໄສ້ອ່ອນເນາະ ແລ້ວກໍມາຫາໄສ້ແກ່ຫັ້ນ ທ່ອນຂວາງແບບໜຶ່ງ ສອງສ່ວນສາມເນາະ ສອງສ່ວນສາມມາເຖິງນີ້ ສອງສ່ວນມາຮອດນີ້. ສະນັ້ນພວກແພດນີ້ເຂົາຈະຖືສຳຄັນ ເວລາກໍລະນີເຂົາຊິຕັດໄສ້ເປັນຫຍັງ ເຂົາຕ້ອງຄຳນຶງເຖິງບ່ອນຫຼໍ່ລ້ຽງຂອງມັນ ເຂດຫຼໍ່ລ້ຽງ. ເພາະຄັນຖ້າວ່າໄປຕັດບໍ່ຖືກເຂດຫຼໍ່ລ້ຽງຂອງມັນ ໄປຕັດປຶບໜຶ່ງແລ້ວ ເສັ້ນເລືອດຕົວນີ້ຫຼໍ່ລ້ຽງຮອດແຕ່ນີ້ ວ່າຊັ້ນ ທາງລຸ່ມນີ້ໄປຫຼໍ່ລ້ຽງຮອດແຕ່ນີ້ ແລ້ວບ່ອນນັ້ນມັນຈະບໍ່ມີບ່ອນຫຼໍ່ລ້ຽງ ແລ້ວມັນຈະເນົ່ານັ້ນໄປນະ. ອັນນີ້ແມ່ນບ່ອນຫຼໍ່ລ້ຽງ ເຂດຫຼໍ່ລ້ຽງຂອງລຳໄສ້ ເສັ້ນເລືອດໄປແຜ່ນຈ່ອງໄສ້ຕົວເທິງນີ້ນະ. ຕໍ່ມາແລ້ວແມ່ນເສັ້ນເລືອດໄປແຜ່ນຈ່ອງໄສ້ຕົວລຸ່ມເນາະ inferior mesenteric artery ນີ້. ສຳລັບຕົວນີ້ຫັ້ນ ມັນຈະຫຼໍ່ລ້ຽງແຕ່ໜຶ່ງສ່ວນສາມເບື້ອງຊ້າຍຫັ້ນລົງມາທ່ອນໄສ້ແກ່ທ່ອນລົງເນາະ ຊິກມອຍນີ້ ແລ້ວກໍມາເຣັກຕຸມລຳໄສ້ສຸດ ແລ້ວກໍສ່ວນເທິງຂອງທຸງທວານນີ້ນະ ເຂດຫຼໍ່ລ້ຽງຂອງລຳໄສ້ ເສັ້ນເລືອດໄປແຜ່ນຈ່ອງໄສ້ຕົວລຸ່ມນະ. ແລ້ວຢູ່ບ່ອນນີ້ ບັດນີ້ຢູ່ບ່ອນມັນຊິແບ່ງອອກໄປເປັນເສັ້ນເລືອດໄປກະດູກສາມເບື້ອງ ງ່າຫຼວງເບື້ອງຊ້າຍ ແລະ ເບື້ອງຂວານີ້ ມັນຈະມີເສັ້ນເລືອດນ້ອຍໆອອກຢູ່ບ່ອນງ່າມຫັ້ນລົງໄປ ເຂົາເອີ້ນວ່າແມ່ນເສັ້ນເລືອດໄປກະດູກກົ້ນກົບງ່າກາງນີ້ The median sacral artery. ອັນນີ້ແມ່ນງ່າຄີກ ສ່ວນງ່າຄູ່ນະ ງ່າຄູ່ຂອງພາກສ່ວນທ້ອງນີ້ນະ ມັນມີງ່າຄູ່ ມີຫ້າຄູ່. ອັນໜຶ່ງແລ້ວເຂົາເອີ້ນວ່າແມ່ນ inferior phrenic artery ໝາຍເຖິງວ່າເສັ້ນເລືອດໄປກ້າມຊີ້ນກຳບັງທາງລຸ່ມນະ ຫຼໍ່ລ້ຽງກ້າມຊີ້ນກຳບັງທາງລຸ່ມນີ້. ຕໍ່ລົງມາແມ່ນເສັ້ນເລືອດໄປເນາະ suprarenal artery ໝາຍເຖິງວ່າເສັ້ນເລືອດໄປ ແປວ່າຕ່ອມເທິງໄຂ່ຫຼັງເນາະ ຕ່ອມເທິງໄຂ່ຫຼັງ supra ນະ supra ແມ່ນເທິງ renal ໝາກໄຂ່ຫຼັງ artery ໄປຫຼໍ່ລ້ຽງຕ່ອມເທິງໄຂ່ຫຼັງສອງເບື້ອງ. ຕໍ່ມາແລ້ວແມ່ນເສັ້ນເລືອດໄປໄຂ່ຫຼັງນະ ສອງເບື້ອງ ແປວ່າເບື້ອງຊ້າຍ ແລະ ເບື້ອງຂວາ renal artery ແຕ່ວ່າຕົວນີ້ມັນຈະບໍ່ແມ່ນໄປລ້ຽງໝາກໄຂ່ຫຼັງເນາະ ມັນເອົາເລືອດໄປກັ່ນຕອງຢູ່ໝາກໄຂ່ຫຼັງ. ຕໍ່ມາແລ້ວແມ່ນ gonadal artery gonadal artery ແມ່ນເສັ້ນເລືອດໄປອະໄວຍະວະເພດນະ gonadal ນີ້. ສຳລັບເພດຍິງກໍແມ່ນເສັ້ນເລືອດໄປຫົວໄຂ່ ສຳລັບເພດຊາຍກໍແມ່ນເສັ້ນເລືອດໄປແກ່ນອັນທະຫັ້ນ. ເພາະວ່າຕົວນີ້ຫັ້ນ ແຕ່ເບື້ອງຕົ້ນນີ້ມັນຈະແກ່ນອັນທະຂອງຄົນເຮົາ ຫຼືວ່າແກ່ນຫຳນີ້ນະເນາະ ມັນຕ້ອງໄດ້ລຶ້ງຫູໄດ້ເວີຍ. ນັກຮຽນແພດໄດ້ເນາະ ໄປສອນໃຫ້ອັນນ່າປະຊາຊົນນະ ເພິ່ນກໍຮຽນແຕ່ສຸພາບເດ້ ແກ່ນອັນທະ ແກ່ນອັນທະ ແລ້ວເຂົາເຈົ້າປະຊາຊົນເຂົາເຈົ້າບໍ່ຮູ້ເດ້ແກ່ນອັນທະ ວ່າຊັ້ນ ແກ່ນຫຳ ວ່າຊັ້ນ ວ່າແນວນີ້ເພິ່ນໄຄແດ່ ເຂົາເຈົ້າວ່ານະ. ຊື່ວ່າມັນບໍ່ສຸພາບເດ້ ພວກນ້ອງທາງໃຕ້ນີ້ ເຂົາເຈົ້າເອີ້ນກັນວ່າລູກຜູ້ຮັກ ຜູ້ຊາຍຜູ້ເຂົາເຈົ້າຮັກ ເຂົາເຈົ້າອັນນັ້ນແທ້ ເຂົາເຈົ້າເອີ້ນບັກຫຳເດ້ເວີຍ ທາງໃຕ້ນະ ອັນ ບັກຫຳ ເຈົ້າບໍ່ມີໃຜເອົາໄປເປັນຊື່ແທ້ເດ້ເນາະ ບັກຫຳວ່າຊັ້ນ. ນະ ອັນນີ້ແປວ່າ gonadal artery ນະ ເສັ້ນເລືອດໄປອະໄວຍະວະເພດ. ສຸດທ້າຍແມ່ນ lumbar artery ແປວ່າເສັ້ນເລືອດໄປແອວເນາະ. ເສັ້ນເລືອດໄປແອວນີ້ມັນກໍຈະອອກໄປແຕ່ລະ ລະຫວ່າງທ່ອນກະດູກຂ້າງເນາະ ມັນອອກຈາກເສັ້ນເລືອດໄປແລ້ວ ແລ້ວມາລ້ຽງຝາຖົງທ້ອງນີ້ນະ lumbar artery. ຕົວທີໜຶ່ງແມ່ນບໍ່ອາຈານ? ອັນນີ້ວ່າ ໂດຍ inferior splenic artery ໝາຍເຖິງວ່າເສັ້ນເລືອດໄປກ້າມຊີ້ນກຳບັງດ້ານລຸ່ມ ມັນຢູ່ເບື້ອງລຸ່ມ inferior. ອາຈານ ຫົວໃຈວາຍກັບອັນ ແບບ ມັນກໍຕ້ອງໄດ້ ຄັນວ່າຫົວໃຈຢຸດເຕັ້ນນີ້ ມັນກໍຕ້ອງໄດ້ປ້ຳແມ່ນຕົວະ ປ້ຳຫົວໃຈ. ແຕ່ວ່າມັນຕ່າງກັນຢູ່ບ່ອນວ່າ ຕົກນ້ຳນີ້ມັນ ເວລາຄົນເຈັບຕົກນ້ຳເນາະ ອັນທຳອິດແລ້ວມັນຕົກນ້ຳແລ້ວມັນຕ້ອງໄປກິນນ້ຳເດ້ເນາະ ກິນນ້ຳຫຼາຍໆ ແລ້ວຈະເຮັດໃຫ້ນ້ຳເຂົ້າໄປໃນຮ່າງກາຍຫຼາຍ ແລ້ວເວລານັ້ນມັນກະເຂົ້າທາງປອດ ເຂົ້າທາງຫຍັງເດ້. ອັນທຳອິດນີ້ແມ່ນເຮົາກໍຕ້ອງ ເບື້ອງຕົ້ນນີ້ກໍຕ້ອງໄດ້ເຮັດແນວໃດໃຫ້ນ້ຳມັນອອກແດ່ກ່ອນ ແລ້ວຄ່ອຍມາປ້ຳຫົວໃຈແມ່ນຕົວະ. ໜຶ່ງ ເຂົາເຈົ້າກໍຕ້ອງໄດ້ເອົາຫົວພາດເນາະ ແລ້ວເພື່ອວ່າເຮັດອັນນັ້ນໃຫ້ນ້ຳອອກເດ້. ຫຼັງຈາກນັ້ນກໍມາປ້ຳຫົວໃຈ ຫົວໃຈວາຍນີ້ປ້ຳລູກດຽວແລ້ວເອົາລົງມາ ແລ້ວວາງປ້ຳແລ້ວກໍເປົ່າ ປ້ຳແລ້ວກໍເປົ່ານະ ປ້ຳ 15 16 ນີ້ເທື່ອແລ້ວໆ ຕໍ່ນາທີແລ້ວໆ ແລ້ວກໍເປົ່າບາດໜຶ່ງ ປ້ຳແລ້ວກໍເປົ່າ ເປັນແນວນັ້ນ. ອັນນັ້ນກໍປ້ຳ ເລື່ອງການປ້ຳ ຫຼັກຂອງການປ້ຳຫົວໃຈນີ້ມັນກໍຄືກັນນະ ເພາະຄືເຮົາ ຫົວໃຈເຮົາເຕັ້ນນີ້ ແປວ່າມັນຈະປຶບໆໆໆໄປນະ ນາທີໜຶ່ງເຮົາປ້ຳ ແຕ່ເດັກນ້ອຍເຂົາກໍເປົ່າຄືກັນນະ ເປົ່າຄືກັນແຫຼະ. ແຕ່ວ່າເບື້ອງຕົ້ນກໍຕ້ອງໄດ້ໃຫ້ເຂົາເຈົ້າອັນນັ້ນນ້ຳອອກກ່ອນ ແຕ່ກໍເຮັດໃຫ້ມັນໄວເນາະ ເພາະວ່າມັນສ່ຽງ ເວົ້າເລື່ອງເສັ້ນເລືອດ ຄັນເລືອດບໍ່ໄປລ້ຽງສະໝອງແລ້ວມັນກໍ ບໍ່ແມ່ນວ່າເຫັນເຂົາເຈົ້າສັກຕາເຫຼືອງແລ້ວແລ່ນໜີປະເຂົາເຈົ້າ ຫັ້ນຄືຕາຍວ່າ ບໍ່ແມ່ນໄດ໋ ຫຼືວ່າພີ່ນ້ອງ ຫຼືວ່າພີ່ນ້ອງ ຫຼືພໍ່ແມ່ແມ່ຫັ້ນນະ ຜູ້ຍິງໂດຍສະເພາະເດ້ ຜູ້ຍິງນີ້ເຂົາເຈົ້າຢ້ານເດ້ເນາະ ຜູ້ຍິງນີ້ຢ້ານເດ້ ບໍ່ເຈີເລືອດ ບໍ່ເຈີຫຍັງ. ເຈີເລືອດແລ້ວກໍເປັນລົມເດ້. ອາຈານປະສົບປະການ ອາຈານເປັນນັກຮຽນເນາະ ອາຈານເປັນນັກຮຽນກໍຖືກ ແຕ່ຄົນຂີ້ເຫຼົ້າເດ້ ຂີ່ລົດໄປຂີ່ທາງນອກຈັນນີ້ເດ້ ໄປແລ້ວລົດລົ້ມແລ້ວຫົວເພິ່ນໄປຕຳໃສ່ຫຼັກຂ້າງໜ້າເນາະ ຕຳແລ້ວບາດນີ້ຄັນວ່າເຮົາຊິຫຍິບນີ້ ເຮົາຊິໄປໃສ່ຢາມຶນຊີ້ ມັນກໍເທົ່າກັບເຮົາ ມັນກໍເຈັບຄືກັນນະ. ພໍດີອາຈານກຳລັງຫຍິບຢູ່ເນາະ ເຂັມແທງຊີ້ແລ້ວມັນກໍເຈັບແລ້ວເວີຍ ຂີ້ເຫຼົ້າປານໃດກໍຄົງໄດ້ເວີຍ ເຂັມປັກຊີ້ແລ້ວ ຂີດຊີ້ແລ້ວກໍຫຍິບແນວນີ້ເດ້. ແລ້ວບາດນີ້ມີໝູ່ອາຈານ ແລ້ວເຂົາເຈົ້າລະມາເບິ່ງອາຈານຫຍິບຫັ້ນເນາະ ແລ້ວລາວເຫັນເລືອດແລ້ວລາວກໍເປັນລົມເນາະ ເຫັນອາຈານຫຼຽວເຫັນແລ້ວໜ້າເຫຼືອງ ແລ້ວກຳລັງແບຫງາຍໄປ ອາຈານກໍເລີຍວ່າໄດ້ປະເຂັມປະໄວ້ໝໍ້ນັ້ນ ອາຈານມາອຸ້ມເອົາໜ້າອັນນັ້ນ ໝູ່ອາຈານຫັ້ນນະ ຢ້ານຫົວລາວຊິນອກພື້ນ. ບາດແລ້ວຄົນເຈັບດ່າອາຈານ ປາໂທ ມັນດ່າບໍ່ແມ່ນຂ້ອຍ ດ່າທັງຮອດພໍ່ຮອດແມ່ອີ່ຫຍັງ ເພາະມັນເຈັບເດ້ເນາະ ກຳລັງແທງຢູ່ນີ້ຢູ່ເດ້ ວາງຫົວມັນເດ້ ວາງອັນນັ້ນ ອັນນີ້ອັນຕະລາຍ. ສະນັ້ນພວກນ້ອງກໍຄືກັນເດ້ ພວກນ້ອງກໍໄດ້ມີສະຕິຢູ່ບ່ອນວ່າອາລົມຂອງແພດນີ້ ເຮົາເປັນຜູ້ຮັບໃຊ້ ຈັນຍາບັນຂອງເຮົາ ເຂົາດ່າປານໃດມັນກໍຕ້ອງໄດ້ອົດທົນເດ້ ຊິໄປຂຶ້ນໃສ່ເຂົາຄືຈະຕາຍວ່າ ຄືທັນຕະແພດນີ້ຄືກັນ ໄດ້ໄປລົບແຂ້ວເຂົາ ສົມມຸດວ່າເຂົາເຈັບ ເຂົາເຈັບແລ້ວເຂົາດ່າມາແລ້ວ ຊິໄປຈັດການເຂົາຄືນແລ້ວບໍ່ເປັນທ່າເດ້. ເກັບອາການໄວ້ ເກັບ ອາຈານກໍຢ້ານທັນຕະແພດ ຢ້ານຖອນແຂ້ວເທົ່າດຽວນີ້ບໍ່ແທ້ ເພາະວ່າບໍ່ຢາກໃຫ້ເຂົາເຈົ້າຖອນ. ອາຈານເຄີຍໄປຖອນເທື່ອໜຶ່ງ ແລ້ວສັກຢາມຶນສອງເຂັມ ສອງຫຼອດແລ້ວນະ ຍັງມຶນຢູ່ເວີຍ ຍັງເຈັບຢູ່ ຖອນບາດໃດກໍເຈັບ. ບາດນີ້ແລ້ວແຂ້ວອາຈານແລ້ວມັນແຕກເນາະ ຮາກມັນຍັງຄຸມ ເຫຼືອຕອນໜຶ່ງໄດ້ເປັນຮາກມັນຢູ່ຫັ້ນ. ອາຈານກໍປາໂທ ໝົດຢາມຶນສອງຫຼອດແລ້ວ ບາດນີ້ທັນຕະແພດກໍບໍ່ກ້າຊິຖອນອາຈານຕໍ່ ເພາະວ່າໜ້າອາຈານກໍເຫຼືອງ ເຂົາເລີຍພັກຜ່ອນວ່າຊັ້ນ ແລ້ວຈະເອົາອີກ ອາຈານກໍເລີຍບໍ່ຖອນ ຈົນຜົນສຸດທ້າຍມັນແມ່ນຂຶ້ນແມ່ນຂຶ້ນ ແລ້ວມັນກໍຫຼອດອອກເອງໝົດຮາກ. ຊຸມື້ນີ້ໄປ ອາຈານໄປເຮັດແຂ້ວນີ້ ກໍຈະຊິຖອນແຂ້ວອາຈານຢູ່ ອາຈານຢ້ານເທົ່າດຽວນີ້.